ມັນສະສົມເປັນອັນຕະລາຍແນວໃດຕໍ່ຮ່າງກາຍແດ່? ດຽວຄລິບນີ້ຈະມາເລົ່າໃຫ້ຟັງ ແລະ ຕອນທ້າຍຄລິບຈະມີເຄັດລັບດີໆໃຫ້ນຳໄປໃຊ້. ໄຂມັນສະສົມບໍ່ພຽງແຕ່ເປັນເລື່ອງຂອງຮູບຮ່າງລັກສະນະເທົ່ານັ້ນ, ແຕ່ມັນຍັງສົ່ງຜົນຕໍ່ສຸຂະພາບຫຼາຍກວ່າທີ່ເຈົ້າຄິດ. ຫຼາຍຄົນຄິດວ່າໄຂມັນສະສົມເປັນເລື່ອງຂອງຫຸ່ນບໍ່ດີເທົ່ານັ້ນ, ແຕ່ຄວາມເປັນຈິງແລ້ວມັນມີຜົນເສຍຕໍ່ຮ່າງກາຍຫຼາຍກວ່າທີ່ເຈົ້າຄິດ. ຢ່າງທີໜຶ່ງ, ໄຂມັນສະສົມບໍລິເວນທ້ອງ, ເຊິ່ງມັນເປັນໄພງຽບຫຼາຍທີ່ສຸດ. ເຊິ່ງໄຂມັນບໍລິເວນທ້ອງບໍ່ພຽງແຕ່ຢູ່ໃຕ້ຜິວໜັງເທົ່ານັ້ນ, ແຕ່ມັນຍັງແຊກຊຶມເຂົ້າອະໄວຍະວະຕ່າງໆຢູ່ພາຍໃນອີກ ເຊັ່ນ ຕັບ, ຕັບອ່ອນ, ຫົວໃຈ, ເຊິ່ງສ່ຽງຕໍ່ພາວະໄຂມັນຟອກຕັບ ແລະ ໂລກອື່ນໆຕາມມາ. ສອງ, ກະຕຸ້ນຕໍ່ພາວະດື້ຕໍ່ອິນຊູລິນ. ໄຂມັນສະສົມຫຼາຍເກີນໄປເຮັດໃຫ້ຮ່າງກາຍຕອບສະໜອງຕໍ່ອິນຊູລິນບໍ່ໄດ້ດີເທົ່າທີ່ຄວນ, ສ່ຽງເຮັດໃຫ້ລະດັບນ້ຳຕານໃນເລືອດສູງຂຶ້ນເລື້ອຍໆ ແລະ ນີ້ເປັນສາເຫດໜຶ່ງຂອງເບົາຫວານ. ສາມ, ເພີ່ມຄວາມສ່ຽງຕໍ່ໂລກຫົວໃຈ ແລະ ຫຼອດເລືອດ. ໄຂມັນບໍລິເວນໜ້າທ້ອງກ່ຽວຂ້ອງກັບຄໍເລສເຕີຣໍ, ຄວາມດັນເລືອດສູງ ແລະ ສ່ຽງຕໍ່ໂລກຫົວໃຈ. ສີ່, ອັກເສບເຮື້ອລັງ. ໄຂມັນສະສົມກະຕຸ້ນການອັກເສບຂອງຮ່າງກາຍ, ເຮັດໃຫ້ພູມຄຸ້ມກັນເຮັດວຽກຜິດປົກກະຕິ ແລະ ທີ່ສຳຄັນມັນສົ່ງຜົນຕໍ່ສຸຂະພາບໂດຍລວມ. ແລ້ວເຮົາມາເບິ່ງກັນວ່າເຮົາຈະຫຼຸດໄຂມັນສະສົມໄດ້ແນວໃດ? ໜຶ່ງ, ຄຸມອາຫານ, ຫຼຸດແປ້ງ ແລະ ນ້ຳຕານ. ສອງ, ກິນໄຂມັນດີ ເຊັ່ນ ອາໂວກາໂດ, ຖົ່ວ ຫຼື ປາ. ສາມ, ເຄື່ອນເໜັງຮ່າງກາຍໃຫ້ຫຼາຍຂຶ້ນ, ບໍ່ວ່າຈະເປັນການອອກກຳລັງກາຍ ເຊັ່ນ ການຍ່າງໄວ ຫຼື ຍ່າງຊ້າກໍໄດ້. ແລະ ສຳລັບໃຜທີ່ຢາກຮູ້ວິທີຫຼຸດໄຂມັນສະສົມແບບຖືກຕ້ອງ ແລະ ຖືກວິທີ, ສາມາດທັກມາລົມກັນໄດ້.